ສະຫະພັນແມ່ຍິງເມືອງຈັນທະບູລີ ຈັດພິທີສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ພ້ອມທັງສະຫຼຸບວຽກງານຮອບດ້ານ. ສະຫະພັນແມ່ຍິງເມືອງຈັນທະບູລີ ໄດ້ຈັດພິທີສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ພ້ອມທັງສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂຶ້ນ ໃນວັນທີ 3 ມີນາ 2026 ທີ່ສະໂມສອນຂອງເມືອງ, ໂດຍການເຂົ້າຮ່ວມຂອງທ່ານນາງ ສຸມາລີ ທຳມະວົງ ເລຂາພັກເມືອງຈັນທະບູລີ, ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກແມ່ຍິງພາຍໃນເມືອງເຂົ້າຮ່ວມ. ທ່ານນາງ ກູດດາວີ ລາຊະພົນ ປະທານສະຫະພັນແມ່ຍິງເມືອງຈັນທະບູລີ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານຮອບດ້ານໃນໜຶ່ງປີຜ່ານມາ ແລະ ທິດທາງແຜນການໃຫ້ຮູ້ວ່າ ສະຫະພັນແມ່ຍິງຂອງພວກເຮົາມີຄະນະບໍລິຫານງານທັງໝົດ 19 ສະຫາຍ, ມີສະມາຊິກແມ່ຍິງ 4,321 ສະຫາຍ, ມີ 56 ຮາກຖານ, ແປດໜ່ວຍຫ້ອງການອ້ອມຂ້າງ, ເຊິ່ງໃນໄລຍະໜຶ່ງປີຜ່ານມາ, ຄະນະນຳສະຫະພັນແມ່ຍິງເມືອງ ແລະ ຄະນະນຳສະຫະພັນແມ່ຍິງແຕ່ລະຂັ້ນ ແມ່ນໄດ້ເອົາໃຈໃສ່ຜັນຂະຫຍາຍມະຕິກອງປະຊຸມໃຫຍ່ ແລະ ແຜນພັດທະນາເສດຖະກິດສັງຄົມ ຕິດພັນກັບແຜນພັດທະນາແມ່ຍິງຂອງເມືອງ, ນຳພາສະມາຊິກເອື້ອຍນ້ອງແມ່ຍິງ ປະກອບສ່ວນເຂົ້າໃນທຸກວຽກງານລວມຢ່າງຕັ້ງໜ້າ, ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດ, ປັບປຸງ ແລະ ຂະຫຍາຍການຈັດຕັ້ງ ເຮັດໃຫ້ຂະຫຍາຍສະມາຊິກໃໝ່ໄດ້ 245 ສະຫາຍ, ທຽບໃສ່ແຜນພັດທະນາເມືອງໄດ້ 5.66 ສ່ວນຮ້ອຍ. ພ້ອມທັງໄດ້ເອົາໃຈໃສ່ຊຸກຍູ້ຍົກລະດັບຄວາມຮູ້ຄວາມສາມາດໃຫ້ເອື້ອຍນ້ອງແມ່ຍິງ, ໃຫ້ນະໂຍບາຍຍ້ອງຍໍຜູ້ທີ່ມີຜົນງານ ແລະ ປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ, ສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ສົ່ງເສີມຄວາມສະເໝີພາບຍິງຊາຍ, ເອົາໃຈໃສ່ນຳພາຊຸກຍູ້ພັດທະນາຊີວິດການເປັນຢູ່ ເພື່ອແກ້ໄຂຄວາມທຸກຍາກຂອງແມ່ຍິງ ແລະ ຄອບຄົວ. ປັດຈຸບັນໄດ້ນຳພາສືບຕໍ່ກອງທຶນ ເຊິ່ງມີ 13 ບ້ານ, ມີເງິນທ້ອນຂອງສະມາຊິກທັງໝົດ 18 ຕື້ 400 ລ້ານກວ່າກີບ. ໃນນີ້ມີສະມາຊິກກອງທຶນ 5,735 ຄົນ, ປ່ອຍກູ້ໃຫ້ສະມາຊິກແລ້ວ 12 ຕື້ກວ່າກີບ ເພື່ອເຮັດການຜະລິດ, ຫັດຖະກຳ, ປູກຝັງ, ລ້ຽງສັດ, ສ້ອມແປງເຮືອນ, ຊື້ພາຫະນະ ແລະ ນຳໃຊ້ຄວາມຈຳເປັນອື່ນໆ. ເວົ້າລວມແລ້ວແມ່ນມີຜົນສຳເລັດໃນຫຼາຍວຽກງານ ແລະ ໃນຕໍ່ໜ້າຍັງຈະສືບຕໍ່ໃຫ້ມີຜົນສຳເລັດຍິ່ງກວ່າເກົ່າ. ຈາກນັ້ນ ທ່ານນາງ ຫຼຽນຄຳ ວິລະພັນ ຍັງໄດ້ໃຫ້ກຽດປາຖະກະຖາມູນເຊື້ອວັນແມ່ຍິງສາກົນຄົບຮອບ 116 ປີ ໂດຍຍົກໃຫ້ເຫັນເຖິງມູນເຊື້ອປະຫວັດຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ, ພາລະກິດຕໍ່ສູ້ຕ້ານກັບການກົດຂີ່ຂູດຮີດຂອງນາຍທຶນ ແລະ ໄຊຊະນະຂອງຂະບວນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳ ໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ, ຄວາມສຳຄັນ ແລະ ການເຄື່ອນໄຫວຂອງບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ, ນະໂຍບາຍຂອງ ສປປ ລາວ ຕໍ່ກັບແມ່ຍິງ, ກ່ຽວກັບການພັດທະນາ ແລະ ການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍໃນການປົກປ້ອງສິດຜົນປະໂຫຍດຂອງແມ່ຍິງ, ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບລະຫວ່າງຍິງຊາຍໃນລາວ ແລະ ໃນເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ເຊິ່ງປະກອບມີເກົ້າເປົ້າໝາຍ, 31 ແຜນວຽກ, 144 ວຽກຈຸດສຸມ, ເຊິ່ງເປົ້າໝາຍດັ່ງກ່າວແມ່ນໄດ້ຜັນຂະຫຍາຍຈາກເປົ້າໝາຍການພັດທະນາເສດຖະກິດສັງຄົມແຫ່ງຊາດ, ພ້ອມຍັງໄດ້ເນັ້ນໜັກໃຫ້ຄະນະສະຫະພັນແມ່ຍິງເມືອງຈັນທະບູລີ ນຳເອົາແນວຄິດຈິດໃຈຂອງມະຕິກອງປະຊຸມດັ່ງກ່າວ ພັດທະນາ ແລະ ຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງຂອງສະຫະພັນແມ່ຍິງຕົນໃຫ້ໄດ້ດີຮອບດ້ານ.